ເລື່ອງຕາງເມືອສະຫວັນ. ເຮົາໝັ້ນໃຈກໍວ່າ ເມື່ອເຮົາຕາຍເມືອແລ້ວນັ້ນ ຈິດວິນຍານເຮົານັ້ນຈະໄດ້ຂຶ້ນສະຫວັນເມືອງຟ້າກໍ. ເຮົາລອງນຶກຕອງດູວ່າ ຖ້າພະເຈົ້າຜູ້ທີ່ສ້າງໂລກນີ້ ແລະ ເປັນເຈົ້າຂອງຄູ່ສິ່ງຄູ່ຢ່າງນີ້ ພະເຈົ້າໄດ້ຖາມເຮົາວ່າ ເປັນສັງເຮົາຕ້ອງຍອມໃຫ້ສູທັງຫຼາຍນັ້ນເຂົ້າມາໃນສະຫວັນເມືອງຟ້ານີ້? ແລະ ເຮົາທັງຫຼາຍໃນອີຕອບວ່າເໝືອນຊື່ ຖາມຮູ້ກໍຈະບອກໃຫ້ພີ່ນ້ອງທັງຫຼາຍໄດ້ຍິນ. ມີໜັງສືຢູ່ເຫຼັ້ມໜຶ່ງ ທີ່ພະເຈົ້ານັ້ນໄດ້ຂຽນໃຫ້ເຮົາ ເພື່ອທີ່ເຮົາທັງຫຼາຍນັ້ນຈະໄດ້ຮູ້ວ່າ ເຮົາອີໄປເມືອງສະຫວັນໄດ້ເໝືອນຊື່. ໃນໜັງສືນັ້ນໄດ້ບອກໄວ້ມີຢູ່ຫ້າຢ່າງ ທີ່ເຮົາຕ້ອງຮູ້ກ່ຽວກັບການທີ່ໄປເມືອງຟ້າສະຫວັນນັ້ນ. ໜັງສືເຫຼັ້ມນັ້ນໄດ້ບອກໄວ້ວ່າ ເລື່ອງທີໜຶ່ງ ຂອງຂວັນຂອງພະເຈົ້າເມືອງຟ້ານັ້ນ ການທີ່ໄປເມືອງຟ້າສະຫວັນຜ່ານທາງອົງເຈົ້າເຢຊູ. ອັນນີ້ເປັນຂອງຂວັນ ກໍສະແດງວ່າມັນໃຊ່ສິ່ງທີ່ເຮົານັ້ນພະຍາຍາມເຮັດເພື່ອທີ່ຈະໄດ້ມາ ຫຼືວ່າສົມຄວນທີ່ຈະໄດ້. ເຮົານັ້ນເປັນຄົນເໝືອນຊື່ ເຮົາເປັນຄົນດີ ເຮົານັບຖືສາສະໜາສັງ ກໍບໍ່ໄດ້ກ່ຽວຂ້ອງສັງເລີຍ ທີ່ເຮົານັ້ນອີຈະຂຶ້ນເມືອເມືອງຟ້າສະຫວັນ. ເລື່ອງທີສອງ ເປັນສັງເຮົາເຖິງມີສິດໄດ້ຂຶ້ນເມືອໃນສະຫວັນຈັນຟ້າ? ເພາະວ່າເຮົານັ້ນເປັນຄົນບາບ. ບາບກໍຄືການທີ່ເຮົາບໍ່ເຊື່ອຟັງໃນພະເຈົ້າ. ພະເຈົ້າບອກຄືເຮົາເຮັດສັງ ເຮົາກໍບໍ່ຟັງ ແລະ ເຮົາກໍໄປນັບຖືເອົາພະສັງກໍບໍ່ຮູ້ມາຢູ່ໃນໃຈຂອງເຮົາ. ເໝືອນອີ ຄົນທັງຫຼາຍກໍເລີຍຊ່ວຍຕົວເກົ່າບໍ່ໄດ້. ຖ້າຢາກຂຶ້ນເມືອເມືອງສະຫວັນນັ້ນ ໂດຍການທີ່ເຮົານັ້ນຊ່ວຍຕົວເກົ່າ, ເຮົາຕ້ອງເປັນຄົນດີແທ້ໆ, ບໍ່ມີບາບກຳສັງຕິດໂຕເລີຍ. ອັນທີ່ສຳຄັນຄື ບໍ່ມີໃຜທີ່ສາມາດເຮັດໄດ້ເລີຍ ແມ້ແຕ່ຄົນດຽວ. ເລື່ອງທີສາມ ແຕ່ວ່າພະເຈົ້ານັ້ນໄດ້ສົງສານເຮົາ, ໄດ້ເອັນດູເຮົາ, ເພາະວ່າພະເຈົ້ານັ້ນເປັນພະເຈົ້າແຫ່ງຄວາມຮັກ. ແຕ່ວ່າພະເຈົ້າອົງນີ້ເປັນພະເຈົ້າທີ່ຊື່ໃສຊື່ສັດ, ພະເຈົ້າຕ້ອງລົງໂທດຄົນບາບ. ອັນນີ້ກໍຄືບັນຫາ. ພະເຈົ້າໄດ້ໃຫ້ອົງເຈົ້າເຢຊູໄດ້ເກີດລົງມາບົນໂລກນີ້ ເພື່ອຈະມາແກ້ໄຂ. ອົງເຈົ້າເຢຊູນັ້ນໄດ້ມາເກີດບົນໂລກນີ້ ແລະ ໄດ້ໃຊ້ຊີວິດແບບບໍ່ມີຄວາມຜິດຄວາມບາບ. ອົງເຈົ້າເຢຊູໄດ້ຕາຍເພື່ອແບກບາບຜິດຂອງເຮົາຄູ່ຜູ້ຄູ່ຄົນ. ຫຼັງຈາກນັ້ນ ອົງເຈົ້າເຢຊູກໍໄດ້ຟື້ນຂຶ້ນມາຈາກຄວາມຕາຍ ເພື່ອຈະໃຫ້ເຮົານັ້ນໄດ້ຂຶ້ນເມືອເມືອງຟ້າສະຫວັນໄດ້. ເລື່ອງທີຫ້າ ເຮົາທັງຫຼາຍນັ້ນຕ້ອງເຈີ ແລະ ກໍຍອມຮັບວ່າເຮົານັ້ນເປັນຄົນບາບ ແລະ ໄດ້ເຮັດຜິດຕໍ່ພະເຈົ້າ ແລະ ເຮົາຕ້ອງຍອມຮັບວ່າເຮົານັ້ນອີເຮັດຄວາມດີບໍ່ຮື ເຮັດຫຼາຍບໍ່ຮື ກໍຍັງບໍ່ພໍກັບຄວາມຜິດຄວາມບາບທີ່ເຮົາໄດ້ເຮັດມາ. ອັນທີ່ສຳຄັນນັ້ນກໍຄື ເຮົາຕ້ອງຮັບເອົາໃນສິ່ງທີ່ອົງເຈົ້າເຢຊູໄດ້ເຮັດໃຫ້ເຮົາ ຄືການທີ່ອົງເຈົ້າເຢຊູນັ້ນໄດ້ຮັບຄວາມບາບຄວາມຜິດຂອງເຮົາ ແລະ ເຮົາຕ້ອງນັບຖືໃນອົງເຈົ້າເຢຊູອົງດຽວ